ເດ້. ມາໃຫ້ນ້ອງເດີມເພິ່ນເບິ່ງບ່າວຕຽງຫຼິ້ນບຸນບັ້ງໄຟພີ່ນ້ອງເອີຍ ເພາະວ່ານ້ອງເພິ່ນບໍ່ເຄີຍເຫັນເນາະ. ໂທ້ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍ. ມື້ນີ້ກະມາຢູ່ທີ່ບ້ານນ້ອງເດີມຄືເກົ່າເນາະ. ມື້ນີ້ກະມາກັບບ່າວອານົງຄືເກົ່າ ສອງຄົນຄືເກົ່າພີ່ນ້ອງເອີຍ. ທີມງານອີກສອງຄົນ ບໍ່ຮູ້ວ່າໄປທາງໃດເນາະ. ແຕ່ວ່າຄືຝົນຊິຕົກແລ້ວພີ່ນ້ອງເອີຍ ທາງບ້ານນ້ອງເດີມເນາະ ເພາະວ່າທີມງານເຮົາມາມື້ນີ້ກະປະມານບ່າຍໂມງ ຫຼືວ່າທ່ຽງແຫຼະເນາະ ປະມານ 1 ໂມງແຫຼະພໍ່ແມ່ພີ່ນ້ອງເອີຍ. ມື້ນີ້ກະ ເພາະວ່າຕອນນີ້ກະມືດຄຶ້ມແລ້ວພີ່ນ້ອງເອີຍ ມືດຄຶ້ມແລ້ວ ຝົນຊິຕົກພີ່ນ້ອງ ທາງນີ້ ທາງບ້ານນ້ອງເດີມເນາະ. ບໍ່ຮູ້ວ່ານ້ອງເດີມຢູ່ເຮືອນບໍ່ເນາະ ກະຊິເຂົ້າໄປທັກທາຍ ເປັນຈັ່ງໃດ ຝັນດີບໍ່ ນອນຫຼັບຝັນດີບໍ່ເນາະ. ເພາະວ່າຫຼັງທີ່ວ່າຊ່າງເພິ່ນເຮັດບ້ານເພິ່ນກະລຽບຮ້ອຍພີ່ນ້ອງເອີຍ ກະໄດ້ແຫຼະ 50 ເປີເຊັນເນາະ. ເລື່ອງງົບກະມີຢູ່ເນາະ ຕາມທີ່ບ່າວໂກໄດ້ຍິນມາເນາະ ວ່າມີງົບຢູ່ເນາະ ທາງບ່າວເຈັບເພິ່ນເນາະ. ກະມາຕິດຕາມວິຖີຊີວິດຂອງນ້ອງເດີມເນາະພີ່ນ້ອງເນາະ. ຍາມທ່ຽງໆ ວ່ານ້ອງເຮັດຫຍັງແດ່ແຕ່ລະມື້ນະ. ບາງທີກະຄົນກະຮູ້ວ່ານ້ອງເຮັດ ບາງຄົນກະບໍ່ໄດ້ຮູ້ເນາະ. ຄື FC ຕ່າງເມືອງຕ່າງແຂວງກະໜ້າຈະຍັງບໍ່ທັນຮູ້ດອກວ່ານ້ອງເພິ່ນເຮັດອີ່ຫຍັງແດ່ແຕ່ລະມື້ເນາະ. ມື້ນີ້ເອີຍ ພີ່ນ້ອງເອີຍ ທ້ອງຟ້າກະຄືຮູ້ຄືເຫັນເນາະ ແບບຝົນຕົກພີ່ນ້ອງເອີຍ. ທາງຫຼັງກະແມ່ນເຮືອນອ້າຍນ້ອຍເນາະ ພີ່ນ້ອງເນາະ ເຮືອນອ້າຍນ້ອຍ. ໂອເຄພີ່ນ້ອງ ດຽວເຮົາເຂົ້າໄປທັກທາຍນ້ອງເດີມກ່ອນເນາະ. ໄປ let's go. ນີ້ໃຫ້ເດັກນ້ອຍເຂົາເຈົ້າຖືກ້ອງເນາະພີ່ນ້ອງເນາະ. ມື້ນີ້ກະມາກັບບ່າວອານົງສອງຄົນຄືເກົ່າ ເອົາລົດບ່າວໂກມາພີ່ນ້ອງເອີຍ. ນີ້ ບຸເລີຍ ບຸຄູ່ມື້ເລີຍພີ່ ຄູ່ມື້ຄູ່ເວັນຄູ່ທ່ຽວເລີຍນະ ບຸຕະຫຼອດເນາະ. ເຮືອນນ້ອງເດີມມື້ນີ້ກະຊ່າງກະບໍ່ເຫັນເນາະ ບໍ່ເຫັນເພິ່ນມາທຳງານເນາະ ໜ້າຈະໄປເລື່ອຍໄມ້ບໍ່ ປະມານນັ້ນເນາະ. ຄືໄດ້ຍິນເນາະວ່າຕົວເອງຈະໄປເລື່ອຍໄມ້ມື້ວານນີ້ເນາະ ຕາມທີ່ບ່າວໂກໂທມາ. ເລື່ອງໄມ້ແປ້ນໄມ້ຫຍັງກະຍັງບໍ່ທັນຄົບ ແຕ່ວ່າງົບຫັ້ນໜ້າຈະມີຢູ່ເນາະ ໜ້າຈະມີທັງບ່າວເຈັບ ບ່າວຕູນເນາະ ແລ້ວກະທັງບ່າວອານົງ ທາງບ່າວໂກບໍ່ມີຜູ້ໃຫຍ່ໃຈດີເພິ່ນຕິດຕໍ່ມາ ກະບໍ່ເປັນຫຍັງເນາະ. ມາຫານ້ອງເດີມຄືເກົ່າພີ່ນ້ອງເອີຍ. ສະບາຍດີນ້ອງເດີມ. ສະບາຍດີອ້າຍໂກ. ໂດຍ. ສະບາຍດີຜູ້ໃຫຍ່ໃຈບຸນທຸກທ່ານເດີ. ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ສະບາຍດີເດີ ເບິດສູ່ໝູ່ສູ່ຄົນ. ໂດຍ ສະບາຍດີຄືກັນເນາະ. ມື້ນີ້ມາຢູ່ກັບນ້ອງເດີມຄືເກົ່າພີ່ນ້ອງເອີຍ. ໂທ້ ວັນນີ້ນ້ອງເດັ່ນໄປໃສເນາະ? ບໍ່ຮູ້ບໍ່? ລາວຢູ່ບໍ່? ໂດຍ. ອໍ ມື້ນີ້ກະສະບາຍເນາະ. ແດດບໍ່ໄດ້ຮ້ອນເນາະ ບໍ່ຮ້ອນເນາະທາງນີ້ເນາະ. ຝົນຊິຕົກແລ້ວພີ່ນ້ອງເອີຍ. ມື້ແລງຝົນຕົກແຮງວ່າຈັກ ເບິ່ງຕິມືດຄຶ້ມແລ້ວທາງເທິງ. ເມື່ອຍພີ່ນ້ອງເອີຍ ມື້ຄືນກະມາເດິກ ຮອດເຮືອນກະເດິກພີ່ນ້ອງເອີຍ. ກິນນ້ຳກິນໃນກ່ອນເນາະ. ນ້ອງກິນແລ້ວບໍ່ເຂົ້ານີ້? ກິນແລ້ວ. ອໍ ແມ່ກິນ ຜັກກູດ. ຜັກກູດ. ໂດຍ. ອໍ ໄປເກັບກັບໃຜຜັກກູດ? ກັບເອື້ອຍຊິມ. ອ້າຍເດ້ ກິນເຂົ້າແລ້ວບໍ່? ກິນແລ້ວ. ໂດຍ. ກິນຢູ່ເຮືອນບ່າວນົງ ແລ້ວກໍກິນຂະໜົມເຂົ້າຕົ້ມແຖວນັ້ນ ກະແລ້ວໄປເນາະ. ປາໂຕ ມື້ນີ້ຊ່າງເພິ່ນໄປໃສມື້ນີ້ ຄືບໍ່ເຫັນເພິ່ນມາ? ນ້ອງຮູ້ບໍ່? ບໍ່ຮູ້ ເຂົາພັກຜ່ອນ. ເຂົາໄປເລື່ອຍແລ້ວບໍ່ ໄມ້ຫຼືຍັງ? ບໍ່ຮູ້ຄືກັນ. ອໍ ນ້ອງບໍ່ໄດ້ຖາມເຂົາບໍ່? ບໍ່. ອໍ ຝົນຊິຕົກແລ້ວພີ່ນ້ອງເອີຍ. ເພາະວ່າເລື່ອງງົບຂອງນ້ອງກະມີຢູ່ເນາະ. ເຫັນທາງບ່າວນົງເພິ່ນແຈ້ງມາຢູ່ເນາະ ແລ້ວກະບ່າວຕູນ ບ່າວເຈັບເພິ່ນ ເຫັນເພິ່ນແຈ້ງມາຢູ່ວ່າມີງົບທາງນ້ອງເດີມແລ້ວເນາະ ເລື່ອງໄມ້ແປ້ນ ເລື່ອງໄມ້ແປ້ນປູ ແປ້ນແອບ ໄມ້ເຊີລາ ມີເບິດແລ້ວເນາະ. ແຕ່ວ່າງົບເພິ່ນມີ ແຕ່ວ່າຄົບຫຼືບໍ່ຄົບບໍ່ທັນຮູ້ເນາະ ຕອນນັ້ນເນາະ. ແລ້ວແຕ່ຜູ້ໃຫຍ່ໃຈບຸນເພິ່ນຊິຊ່ອຍເນາະ ເພິ່ນຊິຊ່ອຍຫຼາຍຊ່ອຍໜ້ອຍ ກະແລ້ວແຕ່ເພິ່ນເນາະ ພີ່ນ້ອງເນາະ. ປາໂຕ ຄິດຮອດບໍ່ ບ່າວຕຽງ? ຄິດຮອດ. ຢາກໃຫ້ມາໄວໆບໍ່? ໂດຍ. ບ່າວຕຽງລາວຫຼິ້ນບຸນບັ້ງໄຟ. ນ້ອງເຄີຍເຫັນບໍ່ບຸນບັ້ງໄຟ? ບໍ່ເຄີຍເຫັນບໍ່? ບໍ່. ດຽວຊິໃຫ້ເບິ່ງ. ນີ້ ເບິ່ງ ເບິ່ງ ເອົາຖື. ເຫັນບໍ່? ຄັກບໍ່? ງາມ ງາມ ງາມ. ມ່ວນແຮງ. ອາຈານ ອາຈານ ພີ່ນ້ອງເນາະ. ເດ້ ໂຕຂອງບ່າວຕຽງກັບບ່າວຈັນ ອັນນີ້ບັ້ງມັນນະບໍ່ສ່ຳກັນ ແຕ່ວ່ານ້ຳໜັກມັນສ່ຳແຂ່ງກັນເນາະ. ແມ່ນ ເຈົ້ານີ້ແຫຼະວ່າ ທາງບ່າວຈັນມີຄວາມຄິດວ່າ ຖ້າຜູ້ໃດແພ້ແລ້ວ ແບບວ່າຈ່າຍເຂົ້າວັດນະພີ່ນ້ອງ ເອົາເງິນໂມທະນາເຂົ້າວັດ. ແມ່ນ ໄດ້ ໄດ້ ສາທຸນຳພະຄູເທົ່າໃດ. ຈະມ່ວນເນາະ. ໂດຍ. ເພາະວ່າເພິ່ນຍັງຫຼິ້ນບຸນ ບຸນບັ້ງໄຟ ເດືອນ 6 ເດືອນ 6 ລາວ ເດືອນ 6 ລາວເຮົາ ວ່າບຸນບັ້ງໄຟເດ້ ທາງນັ້ນ ທາງບ້ານເພິ່ນ ທາງບ້ານພີ່ນ້ອງບ່າວກູກໍມີຄືກັນ. ຕໍ່ກັນຊ່ວງທີສອງບາດນີ້ພີ່ນ້ອງເອີຍ. ເດ້ ເພິ່ນໄປບຸນບັ້ງໄຟ ເອົາບັ້ງໄຟມາຈູດກ່ອນ. ໜ້າຈະມ່ວນ ໜ້າຈະມັນ. ບຸນບັ້ງໄຟບ້ານບ່າວຕຽງນ້ອຍ ເປັນຕາມ່ວນບໍ່? ມ່ວນ. ເພາະວ່າເພິ່ນກະໜ້າຈະຄົບທີມ ເພິ່ນໄປທີມງານເພິ່ນ ບ່າວລີ ບ່າວຕຽງ ບ່າວຍາວ ໂອ້ໂທ້ ມີຮອດສຽງເພງ ສຽງລຳ ໜ້າຈະມ່ວນຢູ່ພີ່ນ້ອງເອີຍ ເພາະວ່າທາງບ້ານເພິ່ນກະຄຶກຄື້ນເນາະ ທາງບ້ານບ່າວຕຽງເພິ່ນຄຶກຄື້ນ ມາເບິ່ງທາງບ້ານນ້ອງເດີມກະບໍ່ປານໃດ ເຫັນບໍ່? ແປ້ນອັນຕອນນະໄດ້. ໂຕ ທາງໜ້າທາງຫຼັງ ມາໃຫ້ນ້ອງເດີມເພິ່ນເບິ່ງບ່າວຕຽງຫຼິ້ນບຸນບັ້ງໄຟພີ່ນ້ອງເອີຍ ວ່ານ້ອງເພິ່ນບໍ່ເຄີຍເຫັນເນາະ. ຖືໄປເອງເດີເຮຍເດີ ຄັດເອົາເອງບໍ່ ຈະໄດ້ຮູ້ວ່າຂຶ້ນຫຼືບໍ່ຂຶ້ນ. ໂອ້ ຄົນຫຼາຍເລີຍ. ໄດ້ຍິນສຽງນະບ່າວຕຽງທອງ ຄິດຮອດແຮງ. ໄດ້ຍິນສຽງນະບ່າວຕຽງທອງ ຄິດຮອດ. ໂອ້ ເພາະວ່າທາງເຂົາເຈົ້າມີບຸນບັ້ງໄຟ. ພີ່ນ້ອງເອີຍ ແຈກນ້ຳກໍຍັງບໍ່ເບິດຊ້ຳ. ຈະມ່ວນເນາະ. ບ່າວໂກເຄີຍໄປເທື່ອໜຶ່ງບຸນບັ້ງໄຟ ຄັນບໍ່ບ່າວໂກກໍໄປນຳບ່າວລີເພິ່ນເນາະ ພີ່ນ້ອງເນາະ ແຕ່ວ່າງົບເຮົາບໍ່ມີເນາະ ຊ່ວງນັ້ນເນາະ ບໍ່ມີ ພີ່ນຳຫຼັງພີ່ ຈຶ່ງມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ບ່າວໂກ ເປັນທີມງານເນາະ ເພິ່ນຝາກທາງບ່າວເຈັບເນາະ ເພິ່ນຝາກມາຄົນລະພັນ. ມື້ນີ້ມາເບິ່ງ ຄັນບໍ່ເພິ່ນຝາກກ່ອນຫັ້ນ ບ່າວໂກໄປແລ້ວພີ່ນ້ອງເອີຍ ໄປທ່ຽວເພິ່ນພຸ້ນແຫຼະ ທາງບ້ານບ່າວເມກພຸ້ນແຫຼະ ທາງບ້ານບ່າວຕຽງ ບ່າວລີພຸ້ນແຫຼະ ວ່າຢາກໄປຢູ່ເນາະ. ກະມ່ວນ ຢູ່ພຸ້ນລະ ຍັງຈັກແນວໃດຢູ່ ໄຂ້ມື້ບຸນເລີຍ. ເອີ ອາຈານນີ້ ແຕ່ວ່າຈັກແລ້ວ ວ່າແລ້ວ ຖ້າແຂ່ງກັນບໍ່ໄດ້ ໂທຕາມແມ່ ຢູ່ໃສລະ ກະມ່ວນເນາະ ຄົນຫຼາຍ. ໂອ້ ມ່ວນພີ່ນ້ອງເອີຍ ເບົາຍາວ ເບົາຍາວ ເບົາຍາວພີ່ນ້ອງເອີຍ. ມີເບົາຍາວ ເບົາບຸນ ເບົາລີ ເບົາຈັນ ເບົາຕຽງ ຄົບທີມ. ໂອ້ ເປັນຕາມ່ວນແຮງ. ສະບາຍດີ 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 ບຸນບັ້ງໄຟ. ເບົາຕຽງຫຼິ້ນບຸນບັ້ງໄຟພີ່ນ້ອງເອີຍ ທາງບ້ານເພິ່ນເນາະ. ສັນຍານຂາດ ເພາະວ່າທາງບ້ານນ້ອງກະສັນຍານບໍ່ແຮງເນາະ ບໍ່ແຮງປານໃດສັນຍານເບື້ອງນີ້. ໂທລະສັບ ອັນນີ້ມັນສັ້ນ ສັ້ນແຕ່ມັນໃຫຍ່ ເບິ່ງຕໍ່ເລີຍເນາະ ສັນຍານກະ ອັນນີ້ມັນໜ້ອຍຍາວ ໃຫ້ນ້ອງເດີມເພິ່ນເບິ່ງເນາະ ເພາະວ່າເພິ່ນວ່າບໍ່ເຄີຍເຫັນບຸນບັ້ງໄຟພີ່ນ້ອງເອີຍ ໃຫ້ເພິ່ນເບິ່ງບຸນບັ້ງໄຟ ເພາະວ່າເບົາຕຽງເພິ່ນຫຼິ້ນບຸນບັ້ງໄຟເນາະ. ຄິດໃໝ່ແລ້ວຂ້ອຍ ພິຈາລະນາໄວ້. ໂອ້ຍ ບໍ່ໄດ້ລື່ນກັນປານໃດ. ເອົາຍາວ. ນີ້ມັນບັ້ງໃຫຍ່ນີ້ ບັ້ງໃຫຍ່. ຈັກໂລຊະ? ນີ້ສ່ຳກັນ 6 ໂລສ່ຳກັນ. ບໍ່ຕູນ. ເອົາ ມັນນ້ອຍ. ນີ້ແຫຼະ ທີມງານບ່າວຕຽງ. ນີ້ສັນເດ້. ນີ້ບ່າວບຸນ ບ່າວບຸນບ້ານປ່າ. ແຂ່ງແບບໃດເອົາ ລົງຂີ້ຕົມຢູ່ແຂ່ງແບບໃດມັນຂຶ້ນນະ ຕົມຄືພະຍາ. ຢູ່ຫັ້ນບ່າວຍາວໄດ້ສູງກວ່າໝູ່ ທີມງານເພິ່ນ. ໂລສ່ຳກັນ ນ້ຳໜັກມັນສ່ຳກັນ. ເສຍດາຍພີ່ນ້ອງເອີຍ. ຕອນທີ່ວ່າເບົາລີຊວນຫັ້ນ ງົບເບົາໂກບໍ່ພໍເນາະ ບໍ່ມີນະ ງ່າຍ ບໍ່ມີເລີຍ ບໍ່ມີຈັກກີບເລີຍ. ຄັນວ່າມີງົບຕອນນັ້ນ ເບົາໂກໄປແລ້ວ ໄປນຳເຂົາແລ້ວ ໄປຫາເບົາເມກທາງນັ້ນ. ຈັງຫວະຂ້ອຍກໍຍັງບໍ່ເຄີຍແຂ່ງ ກໍຍັງບໍ່ເຮັດແບບໃດ ບໍ່ຈັກຄືກັນ. ປີໜຶ່ງມີເທື່ອໜຶ່ງພີ່ນ້ອງເອີຍ ບຸນບັ້ງໄຟນີ້ ປະມານປີໜຶ່ງສອງເທື່ອນີ້ ເດືອນໃດໆກໍບໍ່ຮູ້ຄືກັນ. ບຸນບັ້ງໄຟ ບ່າວຕຽງຫຼິ້ນບຸນບັ້ງໄຟ. ແຂ່ງຄົນລະບັ້ງທຳມະດາໄປ ພ້ອມກັນເລີຍ. ແມ່ນ ຈື່ບໍ່ຈື່ ຢ້ານຈື່ເອົາແພງໄໝ. ຍັງຢ່າ ມັນເສຍເວລາ ມັນແຂ່ງກັນໂລດ ອັນນັ້ນເອີ້ນວ່າແຂ່ງ. ອັນນີ້ນະບໍ່ແມ່ນແຂ່ງພີ່ນ້ອງເອີຍ ມັນແບບວ່າ ມັນຈັກຈັ່ງໃດຢູ່. ຜູ້ໃດຈູດບໍ່ຂຶ້ນນີ້ ກໍຊິຫາມລົງຕົມນະ ລົງຂີ້ຕົມ. 6 ໂລ ບໍ່ຈັນກໍຊິແຂ່ງບັດນີ້. ເອົາສາມບັ້ງເລີຍບໍ່ແຫຼະ? ສາມບັ້ງເລີຍບໍ່ແຫຼະ? ເອົາ ລຽງກັນ ທີມງານສະຫວັນນະເຂດ ບ່າວຍາວ ເສື້ອຂາວໆນັ້ນບ່າວຍາວ. ໄປແລ້ວ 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 ສູງຂະໜາດ. ແນວໃດກໍໄດ້ ສາມບັ້ງເລີຍ ສາມຄົນເລີຍ. ແຂ່ງຫາຍ ແຕ່ມີຂໍ້ແມ້ວ່າຕ້ອງຈູດພ້ອມກັນ. ຄູ່ເລີຍ ຄູ່ເລີຍ ຄຸມຫົວຈູດເລີຍ. ຮະ ແຂ່ງຫາຍຄຸມຫົວຈູດ. ໂອ້ ບໍ່ກ້າແລ້ວ ລູກຢູ່ໂຮງໝໍ ຊິໄປເອົາລູກອີກບໍ່. ໂອ້ ເຈົ້າປ່ຽນຄົນໄດ້ດອກ. ຮະ ມີຄົນ ເອົາໃຜຊິຈູດ ເອົາໃຜຊິຄຸມໃຫ້ ເອົາ ນີ້ ກະມ່ວນເດ້. ແຖວບ້ານນອກນີ້ບໍ່ຊຸມນີ້ດອກພີ່ນ້ອງເອີຍ ແຖວເຊກອງບໍ່ມີດອກ. ຢູ່ໃນແຂວງເຊກອງນີ້ບໍ່ເຫັນເນາະ ບໍ່ໄດ້ຍິນຊື່. ຢູ່ຈຳປາສັກນີ້ມີຢູ່ ແຂວງຈຳປາສັກມີຢູ່ ນະຄອນປາກເຊມີຢູ່ ເພາະວ່າມີທາງນັ້ນມີຫຼາຍບ້ານຢູ່ ຢູ່ຈຳປາສັກ ມີບຸນບັ້ງໄຟ ແຕ່ວ່າເຊກອງບໍ່ຍິນ ອັດຕະປືກະບໍ່ຮູ້ ເພາະວ່າເຮົາບໍ່ແມ່ນຄົນອັດຕະປືເນາະ ກໍເລີຍບໍ່ຮູ້ວ່າມີບຸນບັ້ງໄຟບໍ່ທາງນັ້ນ. ມີໂຄສະນາເຂົ້າ. ໂອ້ໂຫ ໃຫ້ນ້ອງເດີມລາວເບິ່ງບ່າວຕຽງຫຼິ້ນບຸນບັ້ງໄຟພີ່ນ້ອງເອີຍ ນີ້ກຳລັງເບິ່ງກຳລັງຊົມເນາະພີ່ນ້ອງເນາະ ເພາະວ່າເພິ່ນກະຕິດຕາມ ບ່າວໂກກະຕິດຕາມເພິ່ນຢູ່ເນາະ ແລ້ວກະເອົາໂທລະສັບບ່າວໂກໃຫ້ນ້ອງເບິ່ງບ່າວຕຽງຫຼິ້ນບຸນບັ້ງໄຟພີ່ນ້ອງເອີຍ ທາງນັ້ນ ເສຍດາຍ ເສຍດາຍຢ່າງແຮງເລີຍ ຊ່ວງບ່າວລີຊວນເມືອຫຼິ້ນບຸນບັ້ງໄຟ ບ່າວໂກບໍ່ທັນມີງົບຕອນນັ້ນເນາະ. ກໍເລີຍບໍ່ໄດ້ເມືອ. ໂອ້ຍ ຄັນມີງົບໜ້ອຍໜຶ່ງນີ້ ຊັດເມືອເລີຍ ໄປເລີຍນຳເຂົາ ໄປຫາບ່າວເມກເພິ່ນທາງນັ້ນ ທ່ຽວບຸນບັ້ງໄຟ ຕາມທີ່ຮູ້ ບາງທີກະ ເພາະວ່າທາງບ້ານບ່າວໂກຫັ້ນນະ ບໍ່ມີບຸນບັ້ງໄຟເນາະ. ຕາມທີ່ຮູ້ຄືວ່າບາງທີກະປີໜຶ່ງມີເທື່ອໜຶ່ງບໍ ຫຼືວ່າປີໜຶ່ງມີສອງເທື່ອ ອັນນັ້ນເຮົາກະບໍ່ຮູ້ເດີພີ່ນ້ອງເດີ. ຜູ້ໃດຮູ້ກະຄອມເມັນມາແດ່ເນາະ. ມັນບໍ່ສ່ຳກັນ ແຕ່ວ່ານ້ຳໜັກມັນສ່ຳ ແມ່ນ ແລ້ວບາດນີ້ແຫຼະ ທາງບ່າວຈັນວ່າຊິແຂ່ງແບບໃດ? ເຈົ້ານີ້ແຫຼະວ່າ ທາງບ່າວຈັນມີຄວາມຄິດວ່າ ຖ້າຜູ້ໃດແພ້ແລ້ວ ແບບວ່າຈ່າຍເຂົ້າວັດນະພີ່ນ້ອງ. ເອົາເງິນໂມທະນາເຂົ້າວັດ. ແມ່ນ ໄດ້ ໄດ້ ສາທຸນຳ ພະຄູເທົ່າໃດ? ຜູ້ລະລ້ານເນາະ ພໍດີງາມເນາະ 1,000 ກວ່າບາດ ພໍດີສ່ຳບັ້ງໄຟ ອັນດຽວ ອັນນີ້ນີ້ຜູ້ແພ້ບໍ່ເອົາເງິນເຂົ້າວັດ? ແມ່ນ ໂອເຄ ຜູ້ຊະນະ. ໂອ້ ຂ້ອຍບໍ່ແພ້ເຈົ້າ ຂ້ອຍຈ່າຍເຂົ້າວັດ. ແມ່ນ ໂມທະນາເຂົ້າວັດ. ແມ່ນ ໂອເຄ ແຕ່ວ່າເລື່ອງແຂ່ງນີ້ຜູ້ໃດຢູ່ໄດ້ເຫິງກວ່າໝູ່ເນາະ ຜູ້ໃດຢູ່ເຫິງກວ່າໝູ່. ໂອເຄ. ຖ້າເບິ່ງພີ່ນ້ອງ ຖ້າລຸ້ນນຳກັນ. ແມ່ນ ແມ່ນ ແຕ່ວ່າບ່າວຕຽງ ບັ້ງໄຟບ່າວຕຽງນີ້ ບ່າວຕຽງເບິ່ງແລ້ວມັນຢາກຄົດໆ ຖ້າມັນຄົດແລ້ວມັນບໍ່ໄດ້ຊື່ເດ້. ຍາວ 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 ຍາວໜ້ອຍ ຍາວ ຍາວໜ້ອຍແຕ່ຄົດ ແຕ່ວ່າມັນຢັນຊ່ວງຊິຊາຍ ໄປເບິ່ງນຳກັນ ຖ້າມັນຂຶ້ນງາມກໍສາທຸ. ຖ້າມັນຂຶ້ນງາມກໍສາທຸ. ອັນນີ້ໜ້ອຍຍາວ ແຕ່ວ່ານ້ຳໜັກສ່ຳກັນ. ໄປ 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 ກຽມຈູດບາດນີ້. ໂອ້ ໂອ້ ໂທ້ ໂອ້ ເຂົາແຈກເງິນນີ້ພຸ້ນນະ ພຸ້ນນະ ແຕ່ກີ້ນີ້ບໍ່ມີໃດແຈກເງິນແຈກຫຍັງ ແນວນີ້ນີ້ ໂອ້ຍ ມີການແຂ່ງຂັນກັນອີກ ລົງເງິນລົງອັນນີ້ກັນອີກ ແຕ່ກີ້ບໍ່ມີ ແຕ່ຈູດຂຶ້ນແລ້ວກະໄປເບິ່ງ ໂອ້ ຈູດແລ້ວພຸ້ນ ປາໂທ້. ຮ່ວມກັນສອງຄົນ ຢາກໄດ້ພາບງາມໆ ດີເຮັດໄດ້ແລ້ວ. ໂອ້ ຄັນລາວບິນໂດຣນນີ້ໄດ້ຄັກຢູ່ ໄດ້ໃຈຢູ່ ບິນໂດຣນຂຶ້ນໄປ. ບໍ່ໄດ້ວ່າຈະເອົາຂຶ້ນພ້ອມກັນໄດ້. ເອົາຂຶ້ນພ້ອມກັນບໍ່ໄດ້ບໍ່ລະ? ເອົາຂຶ້ນ ເອົາລອງເບິ່ງ. ຂອງບ່າວຈັນ. ບໍ່ໄດ້ບໍ່? ບໍ່ໄດ້ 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 ບໍ່ໄດ້. ໂອ້ ມັນຕົກແມ່ແຕກແຄ່ຈູດນະ. ແມ່ ຖ້າຈູດພ້ອມກັນ ເພາະມີໝ່ອງດຽວ ເຮັດໜ້ອຍດຽວ ໝ່ອງຈູດກັນໜ້ອຍດຽວ ແບບບໍ່ໃຫຍ່. ບາງບ່ອນນີ້ ໂອ້ຍ ໃຫຍ່ເຕີບໄດ໋ ເຮັດໝ່ອງຈູດ. ລ້ານກີບ ລ້ານກີບ. ບ່າວເຈັບເພິ່ນບໍ່ທັນມາບໍ່? ຍັງ. ເພິ່ນໄປໃສນໍ ຄືບໍ່ເຫັນບ່າວເຈັບເພິ່ນມາ? ຂອງບ່າວຈັນແດ່ຫັ້ນ. ໂອ້ ເປັນຕາມ່ວນ. ກະແຈລົດ ໂຍນກະແຈລົດອີກ ບ່າວຈັນໂຍນກະແຈລົດ. ປາດໂທ້ ບ່າວຕຽງເພິ່ນເອົາລົງທາງແຟນເພຈເນາະ ພີ່ນ້ອງເນາະ ບ່າວຕຽງ Channel ເພິ່ນເອົາລົງທາງນັ້ນ. ບາດນີ້ກະບ່າວໂກ້ກົດໃຫ້ນ້ອງເດີມລາວເບິ່ງ ເພາະວ່າລາວບໍ່ເຄີຍເຫັນລາວວ່າ. ໂອ້ ຕາມ່ວນ. ໄປ ຈູດບາດນີ້ ບັ້ງໄຟບ່າວຈັນຈູດກ່ອນ. ເອົາ ຂອງເພິ່ນເລີຍ ຂອງບ່າວຈັນເດີ. ຂອງບ່າວຕຽງລາວຍັງຖືຢູ່. ໂອ້ ໂອ້ ສື່ເຊີຍ. ອໍ ງາມ ງາມ ງາມ. ງາມ ງາມ ຍົກນິ້ວໃຫ້ເລີຍ ຍົກນິ້ວໃຫ້ເລີຍ. ຂຶ້ນກະຊື່ ງາມ ງາມ ສັດຈວດເລີຍ ແບບບໍ່ສາຍໄປ. ໃສ່ ໃສ່ ຈັກນາທີ ໄປແລ້ວ ເບິດແລ້ວຄວັນນະ. ໂອ້ ເປັນຕາມ່ວນ. ແນ່ນອນ ແນ່ນອນ ແນ່ນອນ. ໂອເຄ ໂອເຄ. ຕາມ່ວນຄັກ ບອກເລີຍວ່າສຸດໆເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ຂອງບ່າວຕຽງບາດນີ້ເນາະ. ຂອງບ່າວຕຽງແລ້ວພີ່ນ້ອງ. ພີ່ນ້ອງເອີຍ ຊິຂຶ້ນບໍ່? ດຽວມາເບິ່ງນຳກັນເນາະ ວ່າຊິຂຶ້ນງາມຂຶ້ນຂີ້ຮ້າຍ ແຕ່ວ່າບັ້ງມັນກົດ ພີ່ນ້ອງເອີຍ. ໂອ້ ຕາມ່ວນເລີຍທ່ານ. ເບິ່ງ ຖ້າເບິ່ງ ບັ້ງໄຟບ່າວຕຽງ ຖ້າເບິ່ງ ຂຶ້ນງາມບໍ່? ບຶ້ມ ລະເບີດຢູ່. ໂອ້ ຕາມ່ວນ ນ້ຳມັນບຸນບັ້ງໄຟ. ໂອ້ ອັນນີ້ກໍຝົນຊິຕົກແລ້ວພີ່ນ້ອງເອີຍ. ມືດຄຶ້ມແລ້ວ. ໄດ້ແລ້ວ ຈຸດແລ້ວ ຈຸດແລ້ວ. ເອບໍ່? ໂອ້ ຍັງມີໂຄສະນາເຂົ້າອີກ ກຳລັງຊິຈູດໂຄສະນາເຂົ້າ. ແຕ່ບໍ່ມີໄຜຄຸມເລີຍບໍ່? ເຮັດ ບັ້ງໄຟບ່າວຕຽງ. ເອົາ ບໍ່ມີຄົນຄຸມເລີຍ. ເອົາ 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 ໃສ່ ຄືບໍ່ເຫັນຂຶ້ນ. ຈູດຢູ່ບໍ່ ໄດ້ຢູ່ບໍ່? ເອົາ ຄືບໍ່ມີຊ່າງ ບໍ່ໃຊ້ຊ່າງບ້ານ ໄປ ໄປ ບ້ານນີ້ ນີ້ ໂອ້ ຄົດ ຄົດຄືວ່າ ບັ້ງໄຟບ່າວຕຽງຄົດ. ໂອ້ ພຸ້ນ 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 ໂອ້ ໂອ້ ງາມ ໄປເລີຍ ໄປເລີຍ ໂອ້ ປານຈະຫຼວດເລີຍ. ໂອ້ ຄົດຊ້າຍຄົດຂວາ ໂອ້ ໄປຕໍ່ໄດ້ອີກ ໄປຕໍ່ໄດ້ອີກ ເພື່ອເພິ່ນຊິ ແຕ່ວ່າບັ້ງໄຟບ່າວຕຽງນີ້ຂຶ້ນບໍ່ງາມເນາະ ບໍ່ງາມປານໃດ ແຕ່ວ່າບັ້ງໄຟບ່າວຈັນນີ້ ໂອ້ໂຫຍ ຕັ້ງແຕ່ຕົ້ນພຸ້ນແຫຼະ ຂຶ້ນຊື່ ຂຶ້ນງາມ. ເປັນຕາມ່ວນ 1 ນາທີ 3 ວິ 1 ນາທີ ບ່າວເອົານ້ອງມາ. ເອົານ້ອງມາແຫຼະ. ຈະມ່ວນພີ່ນ້ອງເອີຍ ບຸນບັ້ງໄຟເນາະ ບຸນບັ້ງໄຟ ທາງບ້ານບ່າວຕຽງພີ່ນ້ອງເອີຍ. ມື້ນີ້ກໍມາກັບບ່າວນົງເນາະ ພີ່ນ້ອງເນາະ ມາຫານ້ອງເດີມຢູ່ນີ້ ແຕ່ວ່ານ້ອງເດັ່ນກໍບໍ່ທັນໄດ້ມາເນາະ ເພາະວ່າເພິ່ນຍັງບໍ່ຮູ້ວ່ານ້ອງເດັ່ນຢູ່ໃສ ແຕ່ວ່າບໍ່ເຈັບ ບໍ່ເຫັນສົນເລີຍ ບໍ່ເຫັນເລີຍບໍ່ວ່າເຈັບ? ບໍ່ເຫັນລາວມາບໍ່? ໂອ້ ບໍ່ເຫັນບ່າວເຈັບເພິ່ນມາພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ກໍບ່າວໂກຊິຈົບໄວ້ພຽງເທົ່ານີ້ເນາະພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ ແລະກໍນ້ອງເດີມເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວໂກຂໍລາໄປກ່ອນເດີ ຫຼືວ່າ ວ່າຄຳວ່າສະບາຍດີ ພໍ່ແມ່ພີ່ນ້ອງເອີຍ. ແລ້ວເຈີກັນ EP ໜ້າເນາະ ບາຍບາຍ.